11 ໜ່ວຍພັກທີ່ຂຶ້ນກັບສອງຄະນະພັກຮາກຖານຂອງເມືອງປະທຸມພອນ ໄດ້ຮັບໃບຢັ້ງຢືນເປັນໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2024. ພິທີມອບຮັບໃບຢັ້ງຢືນຂອງ 11 ໜ່ວຍພັກທີ່ຂຶ້ນກັບສອງຄະນະພັກຮາກຖານ ກໍຄືກຸ່ມ 1 ຫຼັກ 19 ແລະ ບ້ານໃຫຍ່ບັງລຽງ ເປັນໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2024 ຕິດພັນກັບການປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ເຊິ່ງໄດ້ຈັດຂຶ້ນໃນວັນທີ 15 ພຶດສະພານີ້ ຢູ່ທີ່ສະໂມສອນຂອງບ້ານໃຫຍ່ບັງລຽງ. ໃຫ້ກຽດເປັນປະທານຂອງສະຫາຍ ເດດນະຄອນ ຄອນສະຫວັນ ຄະນະປະຈຳພັກເມືອງ, ຮອງເຈົ້າເມືອງປະທຸມພອນ, ທັງເປັນຜູ້ຊີ້ນຳວຽກງານຮອບດ້ານຂອງກຸ່ມ 1 ຫຼັກ 19, ມີສະຫາຍ ແຂກແກ້ວ ໄຊຍະວົງ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ມີເລຂາຄະນະພັກຮາກຖານກຸ່ມ 1 ຫຼັກ 19 ແລະ ບ້ານໃຫຍ່ບັງລຽງ, ມີບັນດາສະຫາຍເລຂາໜ່ວຍພັກທີ່ຂຶ້ນກັບສອງຄະນະພັກຮາກຖານ ຕະຫຼອດຮອດສະມາຊິກພັກທັງໝົດເຂົ້າຮ່ວມ. ສະຫາຍ ແຂກແກ້ວ ວົງປະເສີດ ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມ 1 ຫຼັກ 19 ຕາງໜ້າໃຫ້ແກ່ສອງຄະນະພັກຮາກຖານ ໄດ້ຂຶ້ນຜ່ານບົດສະຫຼຸບໂດຍສັງເຂບ ກ່ຽວກັບການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2024 ເຊິ່ງໄດ້ຍົກໃຫ້ເຫັນຜົນງານດ້ານທີ່ພົ້ນເດັ່ນໃນແຕ່ລະດ້ານ ເປັນຕົ້ນແມ່ນ ຕີລາຄາການນຳພາດ້ານການເມືອງ, ດ້ານການນຳພາແນວຄິດ, ດ້ານການຈັດຕັ້ງ, ດ້ານແບບແຜນການນຳພາ ແລະ ຕີລາຄາການນຳພາປະຕິບັດໜ້າທີ່ການເມືອງ. ພ້ອມນັ້ນຍັງໄດ້ຕີລາຄາໃຫ້ເຫັນເຖິງການເຄື່ອນໄຫວຈັດຕັ້ງປະຕິບັດໜ້າທີ່ວຽກງານໃນໄລຍະທີ່ຜ່ານມາ, ເຊິ່ງໄດ້ຍົກໃຫ້ເຫັນເຖິງຜົນສຳເລັດມີດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ ແລະ ທິດທາງແຜນການໃນຕໍ່ໜ້າທີ່ໄດ້ກຳນົດຄາດໝາຍສູ້ຊົນໃນແຕ່ລະດ້ານ, ລວມເຖິງມາດຕະການໃນການຈັດຕັ້ງປະຕິບັດ. ຈາກນັ້ນກໍໄດ້ຮັບຟັງການຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 253/ຄຈພຂ ຈຂ ລົງວັນທີ 18 ມີນາ ປີ 2025 ວ່າດ້ວຍການຢັ້ງຢືນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2024, ຮັບຟັງການຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ສະບັບເລກທີ 462/ຄລສພ ລົງວັນທີ 18 ມີນາ ປີ 2025 ວ່າດ້ວຍການປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ. ໂອກາດນີ້ ສະຫາຍ ເດດນະຄອນ ຄອນສະຫວັນ ຄະນະປະຈຳພັກເມືອງ, ຮອງເຈົ້າເມືອງປະທຸມພອນ ທັງເປັນຜູ້ຊີ້ນຳວຽກງານຮອບດ້ານກຸ່ມ 1 ຫຼັກ 19 ກໍໄດ້ໃຫ້ກຽດມອບໃບຢັ້ງຢືນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2024 ໃຫ້ແກ່ 11 ໜ່ວຍພັກ, ພ້ອມທັງປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ສະມາຊິກພັກ, ພະນັກງານບຳນານ ແລະ ສະມາຊິກພັກບ້ານ ຜູ້ທີ່ມີຜົນງານຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດໄລຍະທີ່ຜ່ານມາ. ຕອນທ້າຍ ສະຫາຍ ເດດນະຄອນ ຄອນສະຫວັນ ກໍໄດ້ໃຫ້ກຽດໂອ້ລົມ ໂດຍໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງບັນດາໜ່ວຍພັກທີ່ໄດ້ມີຄວາມພະຍາຍາມ ແລະ ເຊີດຊູຄວາມຮັບຜິດຊອບສູງໃນການຮັກສານາມມະຍົດໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2024 ແລະ ເຊື່ອໝັ້ນວ່າບັນດາໜ່ວຍພັກດັ່ງກ່າວ ຈະສືບຕໍ່ນຳພາໜ່ວຍພັກຂອງຕົນໃຫ້ຮັກສານາມມະຍົດໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນໃນປີຕໍ່ໄປ.